ຊຶ້ງຄື 3 ປີພຸ້ນແລ້ວ. ນີ້ຕ້ອງມາສ້າງໂຕ IO ເນາະ ໂດຍບໍ່ຮູ້ງົບປະມານ ໂດຍຈະບໍ່ໃຊ້ງົບປະມານເນາະ ສ້າງແຕ່ KO01 ເຂົ້າໄປ Controlling Area ຈະໃສ່ເປັນ EDL Order Type ຈະໃສ່ເປັນ RIO ຫຼືວ່າສາມາດເຂົ້າໄປເລືອກໄດ້ຢູ່ໃນນັ້ນ. ຫຼັງຈາກນັ້ນກົດ Enter. ຕົວທຳອິດຕົວນີ້ມັນຈະໃສ່ເປັນຊື່ຂອງໂຄງການເນາະ ຕົວຢ່າງ ໂຄງການ XXX ເນາະ. ເປັນຫຍັງຄືຕ້ອງ X ມັກເລີຍເນາະ. ຕົວຕໍ່ມາຈະເປັນ Company Code ຕົວຢ່າງເປັນຂອງສາຂາແຂວງອຸດົມໄຊເນາະ. ສະເພາະໜ້ານີ້ເນາະ ແມ່ນຈະໄດ້ຕື່ມແຕ່ສອງຕົວນີ້ ກໍຄື 55 ນີ້ຄື Company Code ແລ້ວກໍຕົວນີ້ຈະໃສ່ເປັນ Overhead. ຫຼັງຈາກນັ້ນຈະໄປຫ້ອງຕໍ່ໄປ ຫ້ອງນີ້ເນາະ ຫ້ອງນີ້ກໍຄືຈະໄດ້ຕິກໃສ່ Statistical Order ເນາະ ແລ້ວກໍບໍ່ຕິກຕົວ Plan Integration Order ຕົວນີ້. ແລ້ວກໍຫ້ອງນີ້ແມ່ນໃສ່ Company Code ເຂົ້າໄປ ກໍຈະມາເລືອກເອົາ Small Project of Company Code 55 ຕົວນີ້. ຫຼັງຈາກນັ້ນກົດ Save. ເຮົາຈະມາເຫັນເລກຕົວນີ້ເນາະ 500167 ຕົວນີ້ແມ່ນຈະເປັນເລກຂອງໂຄງການຕົວໃໝ່ທີ່ເຮົາສ້າງໂດຍທີ່ວ່າບໍ່ໄດ້ມີງົບປະມານເນາະ ໂດຍທີ່ເອົາໄປໃຊ້ ໂດຍທີ່ເຮົາຍັງບໍ່ຮູ້ງົບປະມານເທົ່າໃດ ກໍຈະໃຊ້ໄປກ່ອນຕົວນີ້ 500167. ຈົບແລ້ວ ຂອບໃຈ.